ສະບາຍດີພີ່ນ້ອງ ສະບາຍດີສຸທຸກຄົນ ສະບາຍດີຍາມເຊົ້າພີ່ນ້ອງ. ອັນນີ້ທອດປາເດີພີ່ນ້ອງ ທອດຫົວປາ ທອດຫົວກັບກາງມັນ. ຕຽມອາຫານ ຖ້າແຂກເພິ່ນຊິມາຜູກແຂນ ຫຼືວ່າອັນຊິມາງານຜູກຄໍຫຼານສາວຜູ້ໃຫຍ່ຫັ້ນແຫຼະ. ສອງໝໍ້ເລີຍເດ້. ຢ່າໄດ້ມີດໄດ້ນຳມືນີ້ແມ່ ມີດກູກໍບໍ່ຢ້ານ ບອກວ່າເຂົາຖາກແລ້ວໄປລ້າງເອົາເອງ. ເອົາລ້າງເລີຍນະ ຈຸ່ມລົງໝໍ້ຫັ້ນນະ. ກ້ອຍແຈ່ວໄວ້ເລີຍບໍ່ນີ້? ເຮັດກິນເອງນີ້ແຫຼະ ກິນແລ້ວແລ້ວກໍເມືອ. ອ້າວ ກິນແລ້ວເມືອວ່າຊັ້ນ. ໂອ້ຍ ຊິຢູ່ອີກຈັງ ມື້ແລງ ນີ້ນາ ນີ້ໂຕຊອຍແລ້ວຫັ້ນນະ. ບໍ່ນະ ໄດ້ຫາຢູ່ເດ້ ແມ່ເຖົ້າກັບເອົາໄປເບິດກອງບຸນນະ ກອງບຸນນັ້ນແຫຼະ ເນາະ. ສະບາຍດີພີ່ນ້ອງ ກຳລັງຊິຕຳແຈ່ວມະກອກ ກຳລັງ ລົງເບິ່ງຄັກແລ້ວ ກິນແລ້ວຄັນຢາກ ພໍເນາະ. ຊ້ອນນຳແມ່ວ່າຊິຕຳໝາກຫຸ່ງ. ອີ່ແມ່ຊ້ອນມາແລ້ວ ເບິ່ງ ເບິ່ງມານະ. ຫາມັນລູກເຂີຍນຳໝູ່ຊຸຍ ເບິ່ງເອົາໂລດໄດ໋ນີ້ ຫາມັນລູກເຂີຍນຳເຂົາເຈົ້າ. ເອົາໂລດໄດ໋ ສາມ ສອງສາວພຸ້ນ ແມ່ຕານະ ຖ້າບໍ່ມີໃຜກອດໃຜລ້ຽງແຖບນັ້ນກະເຈົ້າເຮັດເອງກະໄດ້. ງາມຢູ່ເນາະ. ຮະ? ຜູ້ນ້ອຍເຈົ້ານະ ກ້ຽງຂະລິດງາມເລີຍ ເຂົາຮຽນນະ ໃບ ໃບຍໍບໍ່? ແມ່ນ ນັ້ນແຫຼະ ຢ່າງວ່າລູກຢາກໄປໂຮງຮຽນນະ ໄປໂລດ ໄປໂລດ. ຮັກເຈັດ ໃຫ້ເຂົາໄປໂຮງຮຽນນະ ເຂົາຊິມີຄວາມສຸກ ເຂົາຊິເພີດເພີນກັບໝູ່ກັບຫຼາຍຄົນເດ້. ໄປໂຮງຮຽນນະ ຢູ່ເຮືອນມັນບໍ່ມີແຕ່ລົງສວນເດ້ ບາດນີ້ ຫ້ວຍ ເຕີຢາກໄປເຂົ້າໂຮງຮຽນຕິ. ຢ່າໜ້າໃສ່ຫຼັງ ຫຼັງໃສ່ໜ້າເດ້ ເບິ່ງດູ ເຈົ້າເບິ່ງດູ ມັນໄດ້ແລ້ວ ມັນເຫຼືອອັນນີ້. ບໍ່ ເວົ້າອັນເຈົ້າໃບອັນນັ້ນບໍ່ໄດ້ລົບກັນ ບໍ່ ບໍ່. ລົບໃບໜຶ່ງ ນີ້ນະ ລົບໃບໜຶ່ງນະ ເອີ. ເບິ່ງກະຄັກຕິ. ເອົາ ກິນ ກິນ ຍັງເບິ່ງເຂົາປຸງບ່ອນ ບົ່ງບອກເຂົາເຈົ້າ. ເຮັດແບບໃດບັດນີ້ ລືມແລ້ວໄດ໋. ເບິ່ງນີ້ ຂ້ອຍຊິບອກ ຫົວຈຸ່ມເຂົ້າກັນ. ເອົາໃສ່ເທິງຫົວພຸ້ນ. ເອີ ເອົາໃສ່ເທິງຫົວພຸ້ນນີ້. ນີ້ ແມ່ໃຫຍ່ເງິງລາວຮູ້ສູດໄດ໋. ໃຜປູກ. ໂອ້ຍ ບາດນີ້ແລ້ວ ຄັນຫຼານກໍຊິໄປນຳແມ່ໃຫຍ່ເງິງແລ້ວ ມາສອນແດ່ ມາເບິ່ງ ມາບອກແດ່ນີ້. ໃບຕອງກ້ວຍຕັດມ້ຽນເດີ ລ້າງຕີນນະ. ເອີ ເອີ ພື້ນ ເອົາລົງ ເອົາລົງພື້ນເສື່ອ ປືດ ເອົາພີ້ວາງເຄິ່ງກາງ ວິທີ ວາງເຄິ່ງກາງພີ້ ໃຫ້ມັນ ເອີ ວາງເຄິ່ງກາງຈັກໜ່ອຍ ອ່ະ ເອີ. ໂອ້ນ ແມ່ໃຫຍ່ເງິງລາວເຮັດຄັກແນ່ເດີ. ເອີ ກະແນວນີ້ແຫຼ້ວ ມັນຈະກອດດີ ສີງາມ ມັນຈະຮັກຫອມກັນ. ນັ້ນ ໃບຄູນ ໃບຄູນ ໃບຍໍ ໃບດອກຮັກ ຄູນໃບຍໍ ໃຫ້ຮັກແພງກັນ ໃຫ້ຫອມກັນ ຜົວດຽວເມຍດຽວ ຜົວດຽວເມຍດຽວ ເອີ ຜົວແກ້ວເມຍທິບ. ເອີ ໃຫ້ເປັນເຮືອນເປັນຊານ. ໂອ້ຍ ເມຍແຊວ ຜົວຕຳແຈ່ວ ເມຍຫຍິບເຂົ້າຕາ ເຂົາເຈົ້າວ່າ. ແລ້ວກະໃບກ້ວຍໃຫ້ງຸ້ມເດີ ງຸ້ມລະ ເອົາທັງຫາງອອກ ທັງຫົວເຂົ້າ. ບາດລ້າງຕີນນະ ລ້າງຕີນ ບາດລ້າງຕີນນະ ເອີ ກໍຈະຫົວເຂົ້ານາງ ຫາງເຂົ້າຫຼອບ. ຈິກແມ່ ແມ່ທາງນັ້ນເຈົ້າ ຄັນເຮົາເມືອເຮືອນ ຫົວອອກຫາງເຂົ້າບໍ? ເອົາບ່ອນເຮົາຕັດນະ ສົກເຂົ້າພື້ນທາງຄັນໄດ. ເອີ ເອົາທາງເວອອກ ຂອງເຂົາມາສູ່ເຮົາ. ໜ້ອຍໆ ຄັນເມືອເຮືອນນະ ຈັ່ງເອົາອັນຫາງເຂົ້າ ເອົາຫົວອອກ. ວິທີ ເອີ ວິທີເຮັດ ເຮັດຟູງາມໆຫັ້ນນະ. ເອີ ເອີ ອັນນັ້ນນີ້ບໍ່ຮູ້ຊິ ງາມບໍ່ບາດນີ້. ເອື້ອຍ ຍາຍແປກິນເຂົ້າ ປ້າ ຍາຍແປຫາກໍມາຮອດບໍ່ດຽວນີ້ນະ. ສະບາຍດີພີ່ນ້ອງ ແມ່ສີນາກໍບໍ່ມີບໍ່? ບໍ່ ຢູ່ໂລດນະ. ຍອດກ້ວຍໄດ້ເອົາແລ້ວ ຍອດກ້ວຍ ຖ້າເຂົາເຈົ້າມາຊະກ່ອນເນາະ ຢ້ານມັນຫ່ຽວ. ໝາກຫີນເດ້ ເອີ ເອີ ຄົນລະ 5000 ເນາະ. ໂອ້ຍ ປິ່ນມາທາງນີ້ນະ ທາງນີ້ ໝໍສື່ສາມນີ້ ສາມປະເພດ ມືກຸດ ຍັງບໍ່ໄດ້ເວົ້າບໍ່ເປັນ ຜູ້ເສື້ອຂຽວເດ້ ເຫັນບໍ່? ຫູດີຕາດີບໍ່ນີ້ ນີ້ບໍ່ຄ່ອຍມາໃກ້ ນີ້ບໍ່ຄ່ອຍມາໃກ້ ເອີ ສາມປະເພດ ໝໍສື່ກໍມີແຕ່ຜູ້ຄັກໆ. ຂ້ອຍແອະເວົ້າໃຫ້ຫົວລະ ໝໍສື່ກໍມີແຕ່ຜູ້ຄັກໆ ໝໍສື່ກໍວ່າຊັ້ນ ແມ່ນບໍ່ແມ່ນາຍ? ຂ້ອຍແອະເວົ້າໃຫ້ຫົວ ໝໍສື່ກໍມີແຕ່ຜູ້ຄັກໆ ລາວວ່າ ໝໍສື່ນະມີສາມຄົນ ມີສາມປະເພດ ລາວວ່າ ໝໍສື່ຜູ້ນັ້ນນະເຈັບມື ລາວວ່າຊີ້ບໍ່ໄດ້ ລາວວ່າ ໝໍສື່ຜູ້ນີ້ຫູໜວກ ເວົ້າບໍ່ໄດ້ຍິນ ເພິ່ນເວົ້າຈະເພິ່ນເດ້ ຫູໜວກ ເວົ້າບໍ່ໄດ້ຍິນນະ ໝໍສື່ຜູ້ເສື້ອຂຽວນີ້ ເພິ່ນວ່າ ຫູດີຕາດີ ເພິ່ນວ່າ ໜີແລ້ວບໍ່ມາຈ້ອຍ ເພິ່ນວ່າ ດຽວຫາໃສກໍບໍ່ເຫັນ ວ່າຊັ້ນ ອັນວ່າຜູ້ນັ້ນນະຫູດີຕາດີ ຫາກໄປແລ້ວ ໄປແລ້ວບໍ່ມາຈ້ອຍ ເພິ່ນວ່າ ມີຜູ້ບອກຜູ້ສອນຄືເກົ່າແລ້ວ ໄປບໍ່ມາ ລາວວ່າ ແຕ່ຜູ້ຄັກໆ ຫຍັງວ່າ ກິນເຂົ້າ ກິນເຂົ້າຖ້າແຫຼະນີ້ ພີ່ນ້ອງ ຕົວນີ້ບໍ່ ເພິ່ນເປັນອີຫຍັງ? ໂອ້ຍ ບໍ່ໄດ້ ນ້ອຍກວ່ານີ້. ອ້າວ ບໍ່ແມ່ນຕົວນີ້ບໍ່? ບໍ່ ບໍ່ ມັນແມ່ນນ້ອຍກວ່ານີ້. ມາຫຍັງມານີ້ແຫຼະ ພວກມັນນະ. ອ້າວ ມັນມາ ບັກໂລ ວ່າແມ່ນຕົວນີ້ເສັດ ວ່າຊັ້ນ. ບໍ່ ມັນນ້ອຍກວ່ານີ້ໄດ໋ ນ້ອຍກວ່ານີ້. ບໍ່ ມາ ນຳກິນເຂົ້າແລ້ວ ສວຍແລ້ວ ຍັງບໍ່ໄດ້ມາຢູ່. ໄອ້ບ່າວຍັງບໍ່ໄດ້ມາ. ກໍໂທກັນມາໜ້ອຍໜຶ່ງບໍ່ ຕົວນີ້ ຕົວນີ້ລາວມາ ເອົາມາພ້ອມ ນີ້ພ້ອມຕົວນີ້ ມາພ້ອມ. ແຕ່ເຮົາ ເອົາມາ ເອົາມາຄົນລະຕໍ່ ແຕ່ນ້ອຍເທົ່າກັນເນາະ ນ້ອຍສ່ຳກັນແລ້ວ. ເດ້ພີ່ນ້ອງ ເອົາຜ້າຫົ່ມມາມັດຂັງໄວ້ ພໍເປັນພິທີ ພີ່ນ້ອງເອີຍນະ. ພາກັນແຕ່ງໃຫ້ຫຼານສາວ ແມ່ເພິ່ນກໍບໍ່ໄດ້ມາດອກ ແມ່ເພິ່ນກໍຢູ່ໄທຢູ່ ມີແຕ່ອັນນັ້ນ ປ້າລຸງເອົາອານີ້ແຫຼະກຽມໄວ້ໃຫ້ ບ່ອນນອນກໍດີ. ດູແລຮຽບຮ້ອຍ. ລໍຖ້າແຕ່ເຂີຍມາຮອດ ກໍຊິເວົ້າວຽກເຂົ້າພິທີເລີຍ. ຈ້າ ກຳລັງຊິຂັນສົມ. ໝໍເຮົາມາສົ່ງ ກໍລາວວ່າຢາກແນວນັ້ນ. ຍັງວ່າຢາກແນວນັ້ນເດ້. ເຂົາເຈົ້າວ່າຕອນບ່າຍ ປະມານທ່ຽງເດ້. ໄດ້ອີກບໍ່? ຜັກກະຫຼ່ຳຈະປູກເອງບໍ່ອັນນັ້ນ? ປ້າ ແໜ້ນຄັກອັນນີ້. ແໜ້ນຄັກອີ່ຫຼີ ຜັກກະຫຼ່ຳລາວນະ ບໍ່ແມ່ນຊິລວມໆລຽມໆຄືຢູ່ຕະຫຼາດ. ແມ່ນ ເຂົາເຈົ້າປູກທຳມະຊາດ ເຂົາເຈົ້າປູກ ຂອງ ອັນນີ້ ເຂົາເຈົ້າປູກຢູ່ໄຮ່ພູນັ້ນນະ ມາແຕ່ໃຕ້ ມັນບໍ່ຄ່ອຍນັ້ນ. ຢ້ານມັນບໍ່ສົມບໍ່ລະ? ບໍ່ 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 ສົມເຂດມັນຈັ່ງໄດ້ຫັ້ນ. ຂັນສົມ ຂັນສົມ ຕຽມອາຫານຖ້າເຈົ້າບ່າວ. 9 ໂມງປາຍແຫຼະ ຫາກະຂາກຫຼັກ 3 ມາຫວາ ແນ່. ແຂງ. ຕ່າງກໍມັນບໍ່ສົມແລ້ວ. ໂອ້ຍ ປານບໍ່ຢາກງາມ ມັນແລ້ວຢູ່ແລ້ວ. ແມ່ນ ມັນໃສ່ຕູ້ເຢັນແດ່. ແມ່ນ. ກັນສຽງສວດໆ ນະ ມັນຍັງດອກ ຖ້າເຄີຍ ຖ້າເຈົ້າສາວກັບເຈົ້າບ່າວ ເຈົ້າສາວກໍມາ ຖ້າມາພ້ອມເຈົ້າບ່າວ. ຈັກວ່າຫາກອອກແຕ່ບ້ານກໍວ່າຫຼັກ 3 ບໍ່ຈັກເນາະ. ຍັງເຮັດກິນເຮັດຢາໃຫ້ເຂົາເຈົ້າ ນະ. ອຳປານນັ້ນບໍ? ເອົາ ລໍຖ້າແຕ່ທາງຝ່າຍເຈົ້າບ່າວເພິ່ນຊິມາຮອດພີ່ນ້ອງ ແຕ່ວ່າຍັງບໍ່ໄດ້ຮອດ. ກຽມອາຫານໄວ້ແລ້ວ ຖ້າແຕ່ລວກແລ້ວກໍໃສ່ອັນນັ້ນລົງໄດ້ແລ້ວນີ້ເນາະ. ປຸງແລ້ວກໍແລ້ວ ລວກໃຫ້ມັນສຸກໆ ນັ້ນເນາະ ຊຳນີ້ເນາະ. ຢ່າໄປເຮັດໄດ້ແບບວ່າ ໄອ້ແຫຼະ ອັນລະອັນນະ ໃຫ້ມັນສຸກໆ ໂລດ ເຂົາວ່າ ປ້າ ລາແລ້ວພີ່ນ້ອງ ສຳລັບມື້ນີ້ ພໍ້ກັນຄລິບໜ້າພີ່ນ້ອງ. ຝາກຊ່ອງກົດໄລກົດແຊ ຖ້າລຸ້ນຖ້າຊົມອັນຕໍ່ໄປພີ່ນ້ອງ ຄ່າດອງເພິ່ນຊິເທົ່າໃດເນາະ ແລ້ວກໍຊິມີຫຍັງແດ່ເນາະ ຖ້າເບິ່ງຖ້າຊົມນຳກັນ.